ຮັລໂຫຼ ກາບສະບາຍດີ ສະບາຍດີພໍ່ແມ່ພີ່ນ້ອງສູ່ຜູ້ສູ່ຄົນ ມາພົບກັບນີນາ. ມື້ນີ້ເປັນມື້ທີ່ນີນາເຮັດຊ່ອງມາຄົບ 2 ປີເນາະ 2 ປີກັບມື້ນີ້. ແລ້ວບັດນີ້ຕັ້ງແຕ່ເຮັດມາທັງໝົດທັງມວນຫັ້ນນະ ວ່າໄດ້ລາຍຮັບເທົ່າໃດເນາະ ດຽວຊິມາໃຫ້ເບິ່ງເລີຍ. ນີນາເຮັດ 2 ປີຫັ້ນນະ ປີແລກໆທີ່ເຮັດມາຫັ້ນນະ ຍັງບໍ່ມີລາຍໄດ້ເທື່ອເນາະ. ຫາກະມີລາຍໄດ້ກໍຄືປີນີ້ ປີນີ້ຫາກະໄດ້ແຕ່ຈັກເດືອນ 3 ເດືອນ ເພາະວ່າຊ່ວງປີແລກຫາກະເຮັດຊ່ອງຫັ້ນແມ່ນເຮົາຍັງບໍ່ຜ່ານກົດຂອງຢູທູບເທື່ອເນາະ ກະເຮັດສູ້ມາຈົນມັນຜ່ານກົດສາມຂໍ້ ແລ້ວຈຶ່ງມາເປີດການສ້າງລາຍໄດ້ໄດ້. ເປີດສ້າງລາຍໄດ້ແລ້ວ ແລ້ວກໍຕ້ອງມາລໍຫຍັງເກາະ ຈົດໝາຍຈາກກູເກີນແອັດເຊັນ ກໍຄືລະຫັດຈາກກູເກີນຫັ້ນແຫຼະ. ກໍລໍຖ້າປະມານ 3 ເດືອນຈຶ່ງໄດ້ຈົດໝາຍ. ເພິ່ນຈະຝາກມາທາງໄປສະນີເນາະ. ຫຼັງຈາກໄດ້ແລ້ວກໍມາກອບຂໍ້ມູນໃສ່ ແລ້ວກໍສາມາດຮັບລາຍໄດ້ໄດ້. ລາຍໄດ້ຂອງຢູທູບທັງໝົດຫັ້ນນະ ຕັ້ງແຕ່ເຮັດມາ 2 ປີຫັ້ນໄດ້ 500 ກໍຄື 500 ໂດລາ 500 ຫຼຽນ. ແຕ່ກະຈ່າຍໄປແລ້ວເນາະ ຍັງຂອງເດືອນນີ້ຫັ້ນຊິໄດ້ຢູ່ 100 ປາຍ 158 ບໍ ເດືອນນີ້ຫັ້ນນະ. ເພາະວ່າຊ່ວງຫຼັງບໍ່ຄ່ອຍໄດ້ອັບຄລິບລົງ. ຖ້າເຮົາອັບເດດຕໍ່ເນື່ອງ ຕໍ່ເນື່ອງຫັ້ນກໍຈະໄດ້ຫຼາຍຢູ່ ແຕ່ວ່ານີນາບໍ່ຄ່ອຍອັບເດດນະ ບາງຊ່ວງກໍອັບເດດ ບາງຊ່ວງກໍບໍ່ໄດ້ເຮັດຄລິບກໍໄດ້. ແລ້ວກະຄັນຖ້າເຮົາເຮັດຕໍ່ເນື່ອງປະຈຳມື້ໜຶ່ງກະໄດ້ປະມານ 5 ຫຼຽນ ຫຼືວ່າ 6 ຫຼຽນຕໍ່ມື້ເນາະ. ສະເພາະຊ່ວງນີ້ ຊ່ວງນີ້ນີນາກະໄດ້ມື້ລະ 5 ຫຼຽນ 6 ຫຼຽນ ກະອົດເຮັດໄປ. ຖ້າເຮົາລົງທຸກມື້ປະຈຳ ຍອດວິວຫຼາຍກະໄດ້ຫຼາຍ ໄດ້ເປັນ 10 ຫຼຽນ 20 ຫຼຽນ ໂອ ຕໍ່ມື້. ແຕ່ວ່ານີນາບໍ່ຄ່ອຍໄດ້ອັບເດດປະຈຳ ບໍ່ຄ່ອຍມີເວລາເອົາລົງເນາະ. ຖ້າໄດ້ກັບບ້ານໄປ ກະໄດ້ເອົາລົງປະຈຳດູຢູ່ ແຕ່ວ່າມາຢູ່ພີ້ແລ້ວຮູ້ສຶກວ່າມັນບໍ່ມີຫຍັງຖ່າຍ ບໍ່ຮູ້ຊິຖ່າຍຫຍັງ ແລ້ວອີກຢ່າງຄົນດຽວ ນ້ອງຊາຍ ນ້ອງສາວເຂົາເຈົ້າກໍເຮັດວຽກໝົດສູ່ຄົນ. ນ້ອງເກດກໍດົນໆມາອອກກອງນຳເທື່ອໜຶ່ງ ແລ້ວເຮັດຄົນດຽວແລ້ວມັນຮູ້ສຶກບໍ່ມີຫຍັງຊິເຮັດ ບໍ່ມີຫຍັງຊິຖ່າຍ ເພາະວ່າຊີວິດປະຈຳວັນກໍຢູ່ແຕ່ຫ້ອງກັບແມ່ ດູແລແມ່ ບໍ່ໄດ້ເຮັດວຽກເຮັດງານ ກໍເລີຍວ່າບໍ່ຮູ້ວ່າຊິອັບເດດຫຍັງ ແຕ່ກະຊິເຮັດໄປ. ຄິດວ່າອະນາຄົດຖ້າວ່າໄດ້ໄປທ່ອງທ່ຽວ ໄດ້ໄປບ່ອນອື່ນ ກະຊິພະຍາຍາມຖ່າຍໃຫ້ທຸກຄົນໄດ້ເບິ່ງເນາະ. ແລ້ວຊ່ອງຢູທູບຂອງນີນານີ້ໃຊ້ຊື່ຊ່ອງວ່ານີນາພາເລາະ ແຕ່ວ່າບໍ່ໄດ້ໄປເລາະໃສເນາະ. ຊ່ວງຫຼັງກໍມີແຕ່ຢູ່ຫ້ອງຢູ່ເຮືອນຄົວກິນ. ບັດນີ້ຫັນມາເປັນແມ່ຄົວເຕັມຮູບແບບ. ຢາກໄປທ່ຽວຢູ່ ຢາກໄປເລາະທ່ຽວທ່ອງທ່ຽວ ແບບເຫັນເຂົາເຈົ້າເອົາລົງທ່ອງທ່ຽວທຳມະຊາດນະ ມັນງາມໆ ຢາກໄປ ແຕ່ຍັງບໍ່ມີໂອກາດເທື່ອເນາະທຸກຄົນເນາະ. ຖ້າວ່າມີເວລາກໍຊິໄດ້ໄປເລາະໄປທ່ອງທ່ຽວພາກໃຕ້ພາກເໜືອ ກໍຊິຖ່າຍຄລິບມາເບິ່ງ ເພາະວ່າຊ່ວງນີ້ຫັ້ນເປັນແມ່ຄົວໄປກ່ອນ ມາເປັນເຊຟ ເຊຟກະທະເຫຼັກ ເຮັດອາຫານລາວບ້ານໆ. ບັດນີ້ຊິໄດ້ຫາແນວແປກໆມາຄົວໃຫ້ທຸກຄົນໄດ້ເບິ່ງເນາະ. ທຸກຄົນແນະນຳໄດ້ໄໝວ່າຄວນຖ່າຍແບບໃດ ແລ້ວກໍຖ່າຍແມ່ນຫຍັງ? ຖາມເຂົ້າມາໄດ້ ແນະນຳເຂົ້າມາໄດ້ເດີ ເພາະວ່າດຽວນີ້ນີນາກໍນອກຈາກຄົວກິນ ກໍບໍ່ໄດ້ໄປຖ່າຍບ່ອນອື່ນ. ຖ້າໄປຖ່າຍນອກສະຖານທີ່ ມັນກໍຄົນດຽວ ມັນບໍ່ສະດວກ ບໍ່ມີຜູ້ໃດເປັນມືກອງໃຫ້. ຖ້າມື້ໃດນ້ອງເກດພັກວຽກ ຊິໄປຖ່າຍນອກສະຖານທີ່ໃຫ້ເດີ. ແຕ່ວ່າຢູ່ນະຄອນຫຼວງພີ້ມັນບໍ່ຄ່ອຍມີຫຍັງນະ ບ່ອນທ່ຽວ ນອກຈາກທ່ຽວໃນເມືອງ ແຕ່ວ່າຄົນຫຼາຍ. ໄມໂຄຣໂຟນກໍບໍ່ມີຊ່ວງນີ້ນະ ຢາກໄດ້ໄມໂຄຣໂຟນ. ຖ້າຖ່າຍນອກສະຖານທີ່ມັນຈະນັ້ນຈະແຊວ ແລ້ວຕ້ອງໄດ້ພາກສຽງໃສ່ ຕົວເອງພາກສຽງກໍຍັງບໍ່ເປັນ ຍັງບໍ່ຖະໜັດໃນການພາກສຽງເທື່ອ. ຍັງອີຕ້ອງສຶກສາໄປດົນໆຢູ່ທຸກຄົນ. ແຕ່ທີ່ຈິງນີ້ນະ ມັກທຳມະຊາດ ທ່ອງທ່ຽວທຳມະຊາດ ແບບເຂດຊົນນະບົດຫຼາຍກວ່າ. ຖ້າເປັນທ່ຽວໃນເມືອງ ທ່ຽວສະຖານທີ່ຕ່າງໆ ຫັ້ນວ່າ ມັນກໍຕ້ອງໄດ້ໃຊ້ງົບປະມານຄືກັນເດ້ເນາະ ໄປທ່ຽວຫັ້ນທ່ຽວນີ້ກໍໄດ້. ແຕ່ຖ້າເປັນຢູ່ຊົນນະບົດ ຄືຢ່າງເຊັ່ນບ້ານຂອງນີນາແທ້ກໍໂອເຄ ແຕ່ວ່າຍັງບໍ່ໄດ້ກັບໄປເທື່ອທຸກຄົນ. ຕອນແລງນີ້ກະຊິຄົວກິນ ຍັງຄິດບໍ່ອອກເທື່ອວ່າຊິຄົວຫຍັງໃຫ້ທຸກຄົນໄດ້ເບິ່ງ. ແນະນຳມາໄດ້ເດີ ຢາກເບິ່ງຫຍັງ. ພາະວ່ານີ້ນາກໍຄິດບໍ່ອອກແລ້ວ ຊິເຮັດຖ່າຍຫຍັງ ຊິເຮັດຄອນເທັນອີ່ຫຍັງ ແນະນຳມາແດ່. ກໍຕາມທີ່ທຸກຄົນໄດ້ຮູ້ເນາະ ເລື່ອງລາວຊີວິດຂອງນີນາເນາະ ຊີວິດຄອບຄົວ ໃຜກໍບໍ່ຢາກໃຫ້ເກີດຂຶ້ນ ກໍຄືທີ່ວ່ານີນາຕ້ອງໄດ້ຢູ່ຫ້ອງ ໄດ້ຢູ່ຫຍັງດູແລແມ່ທີ່ບໍ່ໄດ້ໄປບ່ອນອື່ນຫັ້ນນະ. ກໍເນື່ອງຈາກວ່າແມ່ຂອງນີນາຫັ້ນ ເພິ່ນໄດ້ປະສົບອຸບັດຕິເຫດ ແລ້ວກໍໄດ້ຜ່າຕັດຄັ້ງຍິ່ງໃຫຍ່ ແລ້ວກໍພັກຟື້ນ ດຽວນີ້ກໍພັກຟື້ນຢູ່ທີ່ນະຄອນຫຼວງວຽງຈັນ. ແລ້ວເປັນຫຍັງຈຶ່ງວ່າເອົາມາພີ້ ກໍຍ້ອນວ່າຢູ່ບ້ານຂອງນີນາຢູ່ໄຊຍະ ແຕ່ວ່າຢູ່ຊົນນະບົດ ມັນບໍ່ຄ່ອຍສະດວກ ບໍ່ສະດວກເລີຍແຫຼະ. ແລ້ວກໍບໍ່ມີໃຜຢູ່ບ້ານ ແລ້ວອ້າຍນ້ອງທຸກຄົນຫັ້ນພາກັນມາເຮັດວຽກມາທຳງານຢູ່ທີ່ນະຄອນຫຼວງວຽງຈັນເບິດສູ່ຄົນເນາະ ທັງນ້ອງຊາຍ ນ້ອງສາວ. ນ້ອງຊາຍກໍມາຮຽນແດ່ ມາທຳງານແດ່ ນ້ອງສາວແດ່ ນີນາແດ່ ກໍມາທຳງານຢູ່ພີ້ເບິດ ແລ້ວພາກັນເຊົ່າຫ້ອງຢູ່. ກໍເລີຍວ່າ ເອົາແມ່ມາຢູ່ພີ້ນຳດີກວ່າຊະ ເພື່ອຈະໄດ້ດູແລງ່າຍ. ແລ້ວມາຢູ່ພີ້ແລ້ວມັນກໍຕ້ອງເອົາຜູ້ໃດຜູ້ໜຶ່ງທີ່ວ່າດູແລເນາະ. ບັດນີ້ພໍດີກໍເລືອກເປັນໂຕນີນາເອງເນາະ ທີ່ຢູ່ນຳແມ່ ດູແລແມ່ ແລ້ວກໍໄດ້ເຮັດຊ່ອງນີ້ໄປ ຫາເງິນທາງອອນລາຍຈັ່ງຊີ້ນະ. ແລ້ວກໍໄດ້ຢູ່ຈັ່ງຊີ້ແຫຼະ ກໍເກືອບຮອດປີແລ້ວເນາະ ເພາະວ່າແມ່ຜ່າຕັດອັນກະດູກສະໂພກມັນແຕກ ມັນຫັກຫັ້ນນະ. ແຕ່ແມ່ກໍຍັງບໍ່ສາມາດທີ່ຈະເດີນໄປເອງໄດ້ເທື່ອ ຕ້ອງໄດ້ໃຊ້ໄມ້ຄ້ຳຈັບຍ່າງໄປຫັ້ນນະ ຈຶ່ງຍ່າງໄດ້. ແຕ່ກໍຍັງກັບໄປຢູ່ບ້ານບໍ່ໄດ້ເນາະ ເພາະວ່າບໍ່ມີຄົນດູແລ ເພາະວ່າຢູ່ບ້ານດຽວນີ້ກໍຄືພໍ່ຜູ້ດຽວຢູ່. ພໍ່ກໍອາຍຸຫຼາຍ ກໍ 76 ປີແລ້ວ ເພິ່ນກໍຕ້ອງການຄົນດູແລຄືກັນ ແຕ່ວ່າຍັງບໍ່ມີໃຜ. ອະນາຄົດຄິດວ່າໜ້າຈະເອົາພໍ່ມາຢູ່ວຽງພີ້ນຳ ແຕ່ວ່າກໍເຫັນໃຈຜູ້ເຖົ້າເພິ່ນມາຢູ່ດົນບໍ່ໄດ້ ເພາະວ່າສະພາບແວດລ້ອມມັນບໍ່ຄືຢູ່ບ້ານຊັ້ນຊະເນາະ. ເພາະວ່າຄົນເຖົ້າຄົນແກ່ເຂົາເຈົ້າລຶ້ງກັບການຢູ່ບ້ານຕັ້ງແຕ່ນ້ອຍຈົນເຖົ້າ ຊິໃຫ້ມາຢູ່ໃນເມືອງຄືໄວລຸ້ນ ຄືຄົນໜຸ່ມຄືເຮົາ ແບບຊິເຊົ່າຫ້ອງຢູ່ ຢູ່ແຕ່ຫ້ອງເພິ່ນພັດຢູ່ບໍ່ໄດ້ ກໍມັນເຫງົາ ບໍ່ມີຜູ້ໃດລົມນຳ. ຄືເຮົາເນາະ ມາຢູ່ພີ້ກໍທຳງານ ເລີກວຽກມາແລ້ວກໍມານອນຊື່ໆ ຫ້ອງກໍໄດ້ ບໍ່ໄດ້ຢູ່ຕະຫຼອດ. ແຕ່ບັດນີ້ເອົາເພິ່ນມາຢູ່ນຳ ເພິ່ນບໍ່ມີຫຍັງເຮັດ ແລ້ວເພິ່ນບໍ່ຊ່າງຢູ່ເນາະ. ເຄີຍເອົາພໍ່ມາຢູ່ນຳຢູ່ແຕ່ກີ້ນະ ເພິ່ນຢູ່ບໍ່ໄດ້ ຢູ່ບໍ່ຮອດເດືອນກໍຈົ່ມຢາກກັບບ້ານ ວ່າໄປກັບບ້ານດີກວ່າ. ເພິ່ນຢ່າງໜ້ອຍກໍໄດ້ລ້ຽງສັດ ແລ້ວກໍປູກຜັກປູກໝາກເຜັດໝາກເຂືອຢູ່ບ້ານຊີ້ນະ. ທີ່ຈິງດຽວນີ້ແມ່ກໍຄືກັນ ຈົ່ມກັບບ້ານທຸກມື້ ແຕ່ວ່າຍັງກັບບໍ່ໄດ້ເທື່ອແຫຼະ ມັນຍັງບໍ່ມີໃຜດູແລເທື່ອເນາະ. ອຸບັດຕິເຫດກໍຄັ້ງທີສອງເດ້ ຄັ້ງທີໜຶ່ງກໍປີ 2017 ເຂົ້າໂຮງໝໍເປັນເດືອນ ໂຮງໝໍ 150 ຕຽງ ກ່ຽວກັບກະດູກຄືກັນ ແຕ່ອັນນັ້ນກໍດີແລ້ວ. ອັນນີ້ເປັນຄັ້ງທີສອງ ກະດູກຈົນຫັກ ແລ້ວກໍໄດ້ຜ່າຕັດພັກຟື້ນຮອດດຽວນີ້ ປັດຈຸບັນນີ້ ອາການເພິ່ນກໍຍັງ ກໍດີຂຶ້ນເລື້ອຍໆ ຕັ້ງແຕ່ນັ້ນມາກໍດີຂຶ້ນ ແຕ່ກໍຊິຍ່າງເອງໄປເອງກໍຍັງບໍ່ໄດ້ເທື່ອນະທຸກຄົນເນາະ. ກໍຂອບໃຈທຸກຄົນທີ່ຕິດຕາມ ແລ້ວກໍໃຫ້ກຳລັງໃຈສະເໝີມາ. ໄວ້ຕໍ່ໜ້າກໍຊິມາອັບເດດໃຫ້ເບິ່ງເລື້ອຍໆ ກ່ຽວກັບຊີວິດປະຈຳວັນ ຊີວິດຄອບຄົວ. ຖ້າໄດ້ໄປທ່ອງທ່ຽວກໍຊິມາອັບເດດໃຫ້ເບິ່ງທຸກຄົນເດີ. ຂອບໃຈທຸກຄົນເດີທີ່ສະໜັບສະໜູນນີນາເນາະ. ຂອບໃຈທຸກຄົນ ບາຍບາຍ.